ຕາມຕິດຊີວິດຄົນລາວໃນກຸງເທບ. ມື້ນີ້ລາວຈະພາທຸກຄົນໄປຫາໜໍ່ໄມ້ ຫາເຫັດມາແກງກິນກັນ. ຢູ່ກຸງເທບບໍ່ມີປ່າໜໍ່ໄມ້ໃຫ້ຫາເດີ້ທຸກຄົນ, ເຮົາຈະໄປຫາກັນຢູ່ຕະຫຼາດສົດ ຕະຫຼາດອາຫານອີສານກັນ. ເນື່ອງຈາກວ່າຕະຫຼາດນີ້ເພິ່ນເປີດສະເພາະທຸກໆວັນເສົາເທົ່ານັ້ນ, ລັດກໍເລີຍຕ້ອງຕື່ນແຕ່ເຊົ້າ ແລ້ວກໍເອີ້ນແກຣັບບິນແວ່ນໆໄປຕັ້ງແຕ່ເຊົ້າແຕ່ສ່ຽວເລີຍທຸກຄົນ. ອັນທີ່ຈິງເທື່ອນີ້ແມ່ນເທື່ອທີສອງເນາະ ທີ່ລັດໄດ້ມາຕະຫຼາດແຫ່ງນີ້. ບັງເອີນໄປເຫັນຕະຫຼາດນີ້ໃນຕິກຕັອກ ລັດກໍເລີຍຕາມມາເນາະ. ຕົວຕະຫຼາດແມ່ນຕັ້ງຢູ່ຊອຍຈະລັນ 3 ໃກ້ໆກັບ MRT ທ່າພະ ປະມານ 500 ຫາ 700 ເມດ. ຂີ່ເຂົ້າມາທາງຊ້າຍມືກໍຈະເຫັນແລ້ວທຸກຄົນ. ມາເຮົາກໍຈະເປີດດ້ວຍດ່ານແລກ ກໍຄືຫອຍ ໜໍ່ໄມ້ ແລະກະໜໍ່ຂ່າ ແບບຕະຫຼາດຢູ່ລາວເລີຍ. ນີ້ມີເຫັດຫຼາກຫຼາຍຊະນິດ, ທີ່ແນ່ໆທີ່ລັດຮູ້ກໍຄືເຫັດເຜາະຝ້າຍ ແລະກະເຫັດເຜາະໜັງ, ມີທັງຕົວທີ່ລ້າງ ແລະກະຍັງບໍ່ທັນໄດ້ລ້າງ. ໜໍ່ໄມ້ຕົ້ມ ໜໍ່ໄມ້ຫຍັງກະມີນຳເດີ້ທຸກຄົນ. ແລ້ວໃນຖົງນີ້ກໍຄືພວກເຫັດປວກ ແລະກະເຫັດເຜິ້ງ. ທີແລກລັດຄິດວ່າໝົດຍາມໄຂ່ມົດແດງແລ້ວ, ກໍຍັງມີໄຂ່ມົດແດງຢູ່ທຸກຄົນ, ເພິ່ນກໍເອົາມາຂາຍນຳ. ບໍ່ໄດ້ວ່າຊິມີແຕ່ເຫັດເດີ້, ມີທັງປາ ມີທັງໄກ່ລາດ, ມີໜໍ່ໄມ້ສົດ, ໝາກແງວ, ໝາກມ່ວງ. ໂຊນນີ້ເພິ່ນກໍຂາຍເປັນເມນູຂອງກິນສຸກ ແລ້ວກໍເຂົ້າເໝົາທຸກຄົນ. ອັນນີ້ແມ່ນປີ້ງກົບ ປີ້ງປາເດີ້. ເຂົານີ້ 50 ຄັບ. ເພິ່ນກໍມີແຕ່ຮ້ານດຽວທີ່ຂາຍ, ແຕ່ວ່າຂາຍຫຼາຍອັນຫຼາຍແນວ ເປັນຕາແຊບທຸກຢ່າງທຸກຄົນ. ອັນນີ້ກໍເຮັດຕາມຄວາມຕັ້ງໃຈມາແຕ່ບ້ານ, ຊື້ໜໍ່ໄມ້ຖົງໜຶ່ງ, ໜໍ່ຂ່າ, ເຫັດເຜາະ ແລ້ວກໍໄຂ່ມົດແດງນຳ. ແຕ່ວ່າຊື້ແນວລະເລັກລະນ້ອຍໄປແກງປົນໃສ່ກັນແຊບໆ. ທຸກຄົນ ພໍມາເບິ່ງໂຊນຜັກ ລັດເຫັນແນວໜຶ່ງທີ່ຫາຍາກ, ອັນນີ້ໜ້າຈະແມ່ນໜໍ່ຫວາຍ ຖ້າລັດຈື່ບໍ່ຜິດ. ເຫັນພໍ່ເຫັນແມ່ຢູ່ເຮືອນມັກກິນ, ແລ້ວກໍຍັງມີໝາກລິ້ນໄມ້, ອັນນີ້ຢູ່ເຮືອນລັດກໍມີ. ທີ່ຈິງຍັງມີຫຼາຍອັນຫຼາຍແນວ, ແຕ່ວ່າລັດຖ່າຍບໍ່ໝົດທຸກຄົນ, ລັດກໍຖ່າຍມາໃຫ້ເບິ່ງຄ່າວໆສ່ຳນີ້ກ່ອນ. ແລະນີ້ກໍຄືຜົນປະກອບການໃນມື້ນີ້, ຊື້ໄປຫຼາຍຢ່າງເຕີບ. ຕອນນີ້ເຮົາກໍຕຽມຕົວກັບບ້ານເພື່ອຈະໄປເຮັດອາຫານທ່ຽງກິນກັນ. ຂອງທີ່ລັດໄດ້ໃນມື້ນີ້ກໍຈະເປັນພວກເຫັດເຜາະ, ສົ້ມໝູ, ໜໍ່ໄມ້, ໜໍ່ຂ່າ, ເຂົ້າເໝົາ ແລ້ວກໍຜັກຕ່າງໆ. ເອົາເປັນວ່າຖ້າໃຜຄິດຮອດບ້ານ, ຄິດຮອດອາຫານລາວ ຫຼື ອາຫານອີສານ ກໍລອງໄປຍ່າງຕະຫຼາດນີ້ເບິ່ງ. ຕະຫຼາດແມ່ນເປີດສະເພາະວັນເສົາຕອນເຊົ້າເດີ້ທຸກຄົນ, ແນະນຳໃຫ້ໄປຕັ້ງແຕ່ 6-7 ໂມງເຊົ້າ ເພາະວ່າຖ້າເຮົາໄປສວຍນະ ຂອງມັນຈະໝົດກ່ອນ.